ສະບາຍດີທຸກຄົນ ສະຫວັດດີທຸກຄົນ. ມື້ນີ້ເຮົາຊິບໍ່ໄດ້ມາເປີດເມນູພີ່ນ້ອງ ແຕ່ວ່າເຮົາຊິມາກິນສົ້ມບັກມ່ວງແດ່ ມ່ວງເຮົາຊິກິນບັກມ່ວງກັບຜັກກະເດົາສົດພີ່ນ້ອງ ຜັກສະເດົາ ວ່າມັນຊິເປັນແນວໃດ ລົດຊາດມັນຊິເຂົ້າກັນໄດ້ຢູ່ບໍ່? ຄືວ່າແຫຼະ ສູດເຮົາບໍ່ມີຫຍັງຕາຍໂຕ ເອົາກິນແບບແປກໆ ພີ່ນ້ອງເອີຍ. ນີ້ ໄປ ເລີ່ມເຂົ້າເລື່ອງລົງມືກັນເລີຍ. ມາຝານຊະກ່ອນພີ່ນ້ອງ. ໂອ້ ໂອ້ ໝາກມ່ວງເຫີມ ນີ້ ເຮັດແບບນີ້ໂລດ. ໂອ້ ໃສ່ມືກັນຊະເນາະ ມີດນີ້ເນາະ. ມາ ພ້ອມແລ້ວພີ່ນ້ອງ ບາດນີ້ ແຈ່ວ ໂອ້ຍ ເບິ່ງ ລອງເບິ່ງ ໝາກມ່ວງສີເຫຼືອງທອງ ມ່ວງເຫີມ ພີ່ນ້ອງ. ໂອ້ໂຕ ເບິ່ງ ກິນແລ້ວໃດ ມາເດີ ເບິດສູ່ຜູ້ສູ່ຄົນ. ອອກສີຫວານໆ ພີ່ນ້ອງເອີຍ. ໃສ່ກັບຜັກກະເດົາ. ເຂົ້າກັນບໍ່? ຄົນລະເລື່ອງເລີຍພີ່ນ້ອງເອີຍ. ມັນບໍ່ປ່ຽວ ມ່ວງເຫີມ ສີຫວານໆ. ແຈ່ວນີ້ນົວຂະໜາດ. ຄັກພີ່ນ້ອງເອີຍ. ກິນແບບແປກໆ ກິນສົ້ມກັບຜັກກະເດົາ. ບໍ່ມີຫຍັງສູດຫຍັງຕາຍໂຕສຳລັບເຮົາພີ່ນ້ອງເອີຍ. ແຕ່ວ່າ ພໍເຮົາກິນໃສ່ກັບສົ້ມ ມັນກໍຊິບໍ່ຂົມແຮງປານໃດພີ່ນ້ອງເອີຍ. ສົ້ມໄປຕັດຄວາມຂົມມັນ. ຈ້ຳຫຼາຍເຜັດ. ໂອ້ຍ ຫູຕາສະຫວ່າງເລີຍພີ່ນ້ອງເອີຍ. ໂອ້ຍ. ເຫື່ອສັດອອກບາດນີ້. ໂອ້ຍ ເຜັດ ເຜັດພີ່ນ້ອງ ເຜັດ. ໂອ້ຍ. ໝາກພິກອີ່ຫຍັງຄືເຜັດແທ້ນີ້. ໂອ້. ໝາກມ່ວງກໍບໍ່ສົ້ມພີ່ນ້ອງເອີຍ. ມ່ວງເຫີມເນາະ. ບໍ່ໄຫວພີ່ນ້ອງ ເຜັດແຮງ. ໂອເຄເນາະພີ່ນ້ອງ ເຮົາຂໍຈົບຄລິບໄວ້ພຽງເທົ່ານີ້ເນາະ. ພໍ້ກັນໃໝ່ຄລິບໜ້າພີ່ນ້ອງ.